ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ. ເຊັ່ນເຄີຍ, ມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດມານຳສະເໜີຕໍ່ກັບບັນດາທ່ານ. ນາໂຕເປີດການຝຶກຊ້ອມຕ້ານເຮືອດຳນ້ຳທີ່ໃຫຍ່ທີ່ສຸດໃນອາກຕິກ ຊື່ວ່າ Dynamic Mongoose 2026. ອົງການນາໂຕໄດ້ເປີດການຝຶກຊ້ອມຕ້ານເຮືອດຳນ້ຳຂະໜາດໃຫຍ່ Dynamic Mongoose 2026 ຢ່າງເປັນທາງການໃນນ່ານນ້ຳຂອງນໍເວ, ໂດຍມີເຮືອດຳນ້ຳ, ເຮືອຮົບ, ເຮືອບິນລາດຕະເວນຕ້ານເຮືອດຳນ້ຳ ແລະ ກຸ່ມໂຈມຕີຂອງເຮືອບິນບັນທຸກເຮືອບິນ ເພື່ອເສີມຂະຫຍາຍຄວາມສາມາດໃນການຕ້ານໄພຂົ່ມຂູ່ທີ່ເພີ່ມຂຶ້ນໃນອັດລັງຕິກເໜືອ ແລະ ອາກຕິກ. ຈຸດເດັ່ນຂອງການຝຶກອົບຮົມ Dynamic Mongoose 2026 ແມ່ນການມີສ່ວນຮ່ວມຂອງກຳປັ່ນອາກາດເຮືອຫຼວງ Prince of Wales ແລະ British Carrier Strike Group. ກອງທັບທະຫານຢືນຢັນວ່າ ກອງທັບຂອງປະເທດຈະປະສານງານກັບມິດຕະພາບຂອງນາໂຕ ແລະ ສະຫະລັດອາເມລິກາ. ຝຶກຊ້ອມໃນຄັ້ງນີ້ ການປົກປ້ອງໂຄງລ່າງພາຍໃຕ້ທະເລ ແລະ ການດຳເນີນການໃນຫຼາຍຂອບເຂດ. ວັນທີ 19 ພຶດສະພາ 2026 ສະຖານະການຝົນຕົກໜັກ ແລະ ນ້ຳຖ້ວມໄດ້ເກີດຂຶ້ນເປັນວົງກວ້າງໃນຫຼາຍມົນທົນທາງພາກກາງ ແລະ ພາກໃຕ້ຂອງຈີນ, ໃນມົນທົນກຸຍໂຈ ທາງພາກຕາເວັນຕົກສຽງໃຕ້ຂອງຈີນ, ເຮັດໃຫ້ແມ່ນ້ຳລົ້ນຕາຝັ່ງ ແລະ ໄຫຼຊັດເຂົ້າຖ້ວມຖະໜົນຫົນທາງໃນເມືອງຕູຍຸນ, ເຮັດໃຫ້ລົດທີ່ຈອດຢູ່ຈົມນ້ຳເກືອບຖ້ວມໝົດຄັນ ແລະ ບາງຄັນກໍໄຫຼໄປຕາມກະແສນ້ຳ, ເຮັດໃຫ້ມີຜູ້ເສຍຊີວິດແລ້ວຢ່າງໜ້ອຍ 12 ລາຍ. ໃນນັ້ນແບ່ງເປັນແປດລາຍຈາກເຂດປົກຄອງຕົນເອງກວາງຊີຈວງ ສາມລາຍຈາກມົນທົນຫູເປີຍ ແລະ ອີກໜຶ່ງລາຍຈາກມົນທົນຫູໜານ. ຫ້ອງການອຸຕຸນິຍົມວິທະຍາຈີນໄດ້ປະກາດເຕືອນໄພລະດັບສີເຫຼືອງສຳລັບພາຍຸຮຸນແຮງ, ໂດຍຄາດວ່າຝົນຈະຕົກຕໍ່ເນື່ອງໄປຈົນຮອດຕອນເຊົ້າຂອງວັນທີ 20 ພຶດສະພາ 2026 ທີ່ຜ່ານມານີ້, ສົ່ງຜົນໃຫ້ຫ້າງຮ້ານ, ຫົວໜ່ວຍທຸລະກິດຕ້ອງໄດ້ປິດຕະຫຼາດ ແລະ ສະຖາບັນການສຶກສາຕ່າງໆ ຕ້ອງໄດ້ຢຸດການຮຽນການສອນຊົ່ວຄາວ. ທ່ານຜູ້ຊົມ, ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ເວລາຂອງການນຳສະເໜີຂ່າວຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.